ໂດຍ ເຈົ້າ ສະບາຍດີ ສະບາຍດີ ສະບາຍດີເນາະທຸກຄົນ. ມື້ນີ້ກໍພາ FC ເນາະ ຊິເປັນໜຸ່ມໄທໜຸ່ມລາວເຮົານີ້ແຫຼະ ຫຼືວ່າຢູ່ຕ່າງປະເທດ ກໍຄືມາຫາທາງຜູ້ສາວໂສດທຸກຄົນເນາະ. ກໍຖືມາມື້ນີ້ກໍເປັນມື້ແລກທີ່ເຮົາມາເຈີກັນເນາະ. ໂດຍ ມີຊື່ວ່າຈັ່ງໃດນີ້? ຈີນ. ຊື່ຈີນບໍ? ອາຍຸຈັກປີແລ້ວ? 16. ອາຍຸ 16 ປີ. ເປັນຜູ້ສາວໄວລຸ້ນ ຫຼືວ່າຜູ້ສາວກຳລັງຂຶ້ນເນາະ. ຄືນ້ອງນີ້ເປັນຄົນຜູ້ໄທບໍ? ເປັນສາວຜູ້ໄທເນາະທຸກຄົນ. ຄືມື້ນີ້ກໍຄືມາຖ່າຍຄລິບນີ້ເປັນຄັ້ງແລກບໍ? ແມ່ນ. ທີ່ຜ່ານມາກໍບໍ່ເຄີຍຖ່າຍຄລິບທາງໃດເລີຍ? ບໍ່ເຄີຍ. ໂອ້ ໂດຍ ແລະເຫດຜົນສາເຫດທີ່ມາອອກຖ່າຍຄລິບໃນມື້ນີ້ເປັນແນວໃດ? ຢາກມາລອງເບິ່ງເຫັນໝູ່ໂສດ. ລອງເບິ່ງແບບວ່າຈັ່ງໃດ ຢາກໄດ້ຜູ້ບ່າວບໍ? ຢາກມີຜູ້ລ້ຽງແດ່ແຫຼະ. ຢາກໄດ້ຜູ້ບ່າວ ຢາກໄດ້ຜູ້ລ້ຽງ ຫຼືວ່າຢາກໄດ້ຜູ້ດູແລແມ່ນບໍ່? ຖ້າເວົ້າງ່າຍໆນີ້ຈັ່ງໃດ ຢາກໄດ້ແຟນແມ່ນບໍ່? ກະ ຫຼືວ່າແນວໃດ? ຊິປະມານນັ້ນແຫຼະມັ້ງ. ຊິປະມານນີ້ແມ່ນບໍ່? ທີ່ຜ່ານມາໄດ້ຈະເຄີຍລົມຜູ້ບ່າວຢູ່ບໍ່? ກະເຄີຍຢູ່. ເຄີຍຢູ່. ປັດຈຸບັນນີ້ຍັງລົມຢູ່ບໍ່? ກະມີແດ່. ແລະ ມື້ນີ້ເນາະ ມາຖ່າຍຄລິບຢາກຫາຜູ້ລ້ຽງຜູ້ດູແລນີ້ ຄິດວ່າຊິລົມຜູ້ບ່າວທາງໃດນີ້? ທາງໃດກໍໄດ້. ທາງໃດກໍໄດ້ແມ່ນບໍ່? ເປັນຄົນລາວ ຄົນໄທ ຫຼືຄົນຕ່າງປະເທດກໍໄດ້ເນາະ. ໂດຍ ທຸກຄົນ ຫາຜູ້ລ້ຽງ ຫາຜູ້ດູແລເນາະ. ຖ້າເພິ່ນຢາກໄດ້ໄປເປັນລູກເປັນເມຍໄດ້ຊະ ເອົາບໍ່? ຄິດຍາກເລີຍ. ຄິດຍາກບໍ່? ຍັງໄມ່ພ້ອມບໍ່? ແມ່ນ ຍັງຮຽນຢູ່ເດ້. ໂອ້ ຍັງຮຽນຢູ່. ຮຽນຢູ່ອັນ ມໍເລີແລ້ວນີ້? ມໍ 5 ປີໜ້າຂຶ້ນມໍ 6. ມໍ 5 ປີໜ້າຂຶ້ນມໍ 6 ເນາະ. ຜູ້ບ່າວນຳໂຮງຮຽນເດ້ ເຂົາມີຈີບບໍ່ຊະ? ບໍ່ມີ. ບໍ່ມີ ຫຼືວ່າໄມ່ມັກເຂົາບໍ່? ເຄີຍລົມຜູ້ບ່າວທາງໄກບໍ່? ບໍ່ເຄີຍ. ບໍ່ເຄີຍແມ່ນບໍ່? ແຕ່ວ່າເຄີຍລົມແຕ່ຜູ້ບ່າວຢູ່ແຖວໃກ້ໆເຮົານີ້. ແມ່ນ. ໂອ້ ອາດສະພອນຫັ້ນແຫຼະ. ຄືນ້ອງນີ້ເປັນສາວຜູ້ໄທຢູ່ອາດສະພອນເນາະ. ໂດຍ ກໍຖືວ່າມື້ນີ້ກໍມາໄກພໍສົມຄວນເນາະທຸກຄົນເນາະ. ນັ່ງລົດກໍມາກໍເກືອບຊົ່ວໂມງ 2 ຊົ່ວໂມງພຸ້ນແຫຼະເນາະ. ເອົາລົດຈັກມາມື້ນີ້ກໍເພື່ອມາຫານ້ອງເພິ່ນນີ້ແຫຼະ. ດ້ວຍຄວາມທີ່ວ່ານ້ອງເພິ່ນນີ້ຢາກເປີດຄລິບເປີດໃຈເພິ່ນວ່າຫັ້ນແຫຼະທຸກຄົນເນາະ. ຢາກຫາຜູ້ລ້ຽງຜູ້ດູແລນີ້ແຫຼະ. ໂອ້ ແລະ ນ້ອງຄິດໄວ້ຢູ່ບໍ່ຊະວ່າອາຍຸຈັກປີ ຫຼືວ່າຮຽນຈົບບໍ່ຈັ່ງຊິສ້າງຄອບຄົວນີ້? ກະຮຽນຈົບແນວພຸ້ນແຫຼະ. ຄັນຈົບ ມໍ 7 ນີ້ມີວາງແຜນຕໍ່ບໍ່? ມີວາງແຜນຊິຮຽນຕໍ່ຢູ່. ໂອ້ ຮຽນຕໍ່ເລີຍບັດນີ້? ຍັງບໍ່ຈັກ. ໂອ້ ແຕ່ວ່າຄິດວ່າຈະຮຽນຕໍ່ຊື່ໆເນາະ. ແຕ່ວ່າຍັງຄິດບໍ່ພໍ້ວ່າຊິເຮັດຫຍັງແມ່ນບໍ່? ໂດຍ ແລະທຸກມື້ເດ້ຊະ ຢູ່ເຮືອນຢູ່ຊານນີ້ມີເອື້ອຍມີອ້າຍມີນ້ອງຈັກຄົນນະ? ບໍ່ມີເອື້ອຍບໍ່ມີອ້າຍ. ເຈົ້າເປັນລູກສາວດຽວບໍ່? ແມ່ນ. ໂອ້ ພໍ່ແມ່ຍັງບໍ່? ພໍ່ແມ່ ພໍ່ກັບແມ່ປະກັນແລ້ວ. ໂອ້ ປະກັນຕັ້ງແຕ່ຍັງນ້ອຍ. ແລ້ວນ້ອງຢູ່ກັບໃຜຊະທຸກມື້ນີ້? ຢູ່ກັບພໍ່ເຖົ້າແມ່ເຖົ້າ. ເອົ້າ ຄືພໍ່ກັບແມ່ນີ້ແຍກຍ້າຍໄປຄົນລະທາງເລີຍ? ແມ່ນ ແມ່ລາວໄປເຮັດວຽກຢູ່ໄທ. ໂອ້ ແຕ່ວ່າຕິດຕໍ່ກັນຢູ່ບໍ່? ຕິດຕໍ່. ໂດຍ ກໍຄືປັດຈຸບັນນີ້ນ້ອງຢູ່ກັບພໍ່ເຖົ້າແມ່ເຖົ້າ. ແມ່ນ. ພໍ່ເຖົ້າແມ່ເຖົ້າລ້ຽງມາແຕ່ນ້ອຍພຸ້ນບໍ່? ໂອ້ ຈັ່ງໃດແມ່ຜູ້ຫາເງິນຢູ່ໄທກໍເພິ່ນຍື່ນໃຫ້ນ້ອງຢູ່ບໍ່? ກໍຍື່ນຢູ່. ທາງພໍ່ເດ້ຊະ? ທາງພໍ່ບໍ່. ໂອ້ ສະແດງຍື່ນທາງແມ່. ຄືແມ່ນ້ອງນີ້ເວລາບັດເພິ່ນມາຢູ່ບ້ານນີ້ຄືມາຢູ່ກັບນ້ອງບໍ່? ແມ່ນ. ແຕ່ລາວກໍບໍ່ໄດ້ສູ່ມາ ລາວຢູ່ແຕ່ໄທພຸ້ນເລີຍ. ເພິ່ນສ້າງຄອບຄົວໃໝ່ຫຼືຍັງ? ສ້າງຄອບຄົວໃໝ່. ໂອ້ ເນາະ ທຸກຄົນເນາະ ນີ້ຄືເລື່ອງລາວຂອງຄອບຄົວເພິ່ນ ຄືເພິ່ນນີ້ກໍເປັນລູກສາວດຽວເນາະ ລູກສາວດຽວ ກໍຄືຢູ່ກັບພໍ່ເຖົ້າແມ່ເຖົ້າ. ພໍ່ເຖົ້າແມ່ເຖົ້າອາຍຸຫຼາຍປານໃດແລ້ວນີ້? ກໍຫຼາຍແລ້ວ 70-80 ແລ້ວ. 70-80 ສາມຄົນນີ້ແມ່ນບໍ່? ແມ່ນ. ຄືປີນີ້ຄືຊ່ວງນີ້ລະດູເຮັດນາ ເຮັດນາບໍ່ຊະປີນີ້? ເຮັດ. ຫຼືວ່າໃຜເຮັດ? ສອງເຖົ້າ ສອງນ້າຫຼານ ສາມນ້າຫຼານນີ້ແຫຼະ. ໂອ້ ພໍ່ເຖົ້າແມ່ເຖົ້າເພິ່ນກໍຍັງເຮັດໄດ້ຢູ່ບໍ່ຊະ? ກໍບໍ່ຢາກໄດ້ປານໃດ ລາວກໍມີໂລກປະຈຳໂຕຢູ່. ໂອ້ ເພິ່ນເປັນເບິ່ນນະ? ລາວເປັນປອດ. ເປັນປອດ. ຜູ້ໃດເປັນ ພໍ່ເຖົ້າຫຼືແມ່ເຖົ້າ? ແມ່ເຖົ້າ. ແມ່ເຖົ້າ. ໂອ້ ພໍ່ເຖົ້າກໍລາວບໍ່ຄ່ອຍຢາກສະບາຍໂຕປານໃດ. ຕາມໄວອາຍຸເພິ່ນແຫຼະເນາະ. ເຮັດງານໜັກນີ້ແຮງແຫຼະຜູ້ເຖົ້ານີ້. ເອົາ ຄືເລືອດໄຖນາຊະ. ຈັກແຫຼະ. ຈ້າງກັນບໍ່ເຮືອນນີ້ເລີຍ? ຈ້າງເອົາ ຄັນມີເງິນ. ຄັນນີ້ກໍຄືຊິຈ້າງ ຖ້າບໍ່ມີເງິນນີ້ພໍ່ເຖົ້າແລ້ວຊິບືນເນາະ. ແມ່ນ. ໂອ້ ຕອນນີ້ດຳແລ້ວຫຼືຍັງນີ້? ຍັງທັນດຳ. ມີກ້າມີຫຍັງຮຽບຮ້ອຍແລ້ວບໍ່? ກ້າມີແລ້ວ. ໂອ້ ແລ້ວກໍຊິໄຖຮູດ. ລໍກ້າຍາວ ມີນ້ຳແລ້ວກໍດຳເນາະ. ແຕ່ວ່າມື້ດຳນີ້ຍັງບໍ່ຮູ້ວ່າພີ່ເລືອກຊິໄຖນາ ໄຖຮູດ ພີ່ເລືອກໄຖຊະ? ໄຖຮູດແຫຼະ ຈ້າງເອົາ. ແມ່ເຖົ້າລາວກໍບໍ່ຢູ່ສະບາຍ ແມ່ເຖົ້າກໍ ແລ້ວກໍຢາກໃສ່ສະໂຫຼງນີ້. ໂດຍ ໂດຍ. ໂອ້ ເລື່ອງໄຖນານີ້ລຳບາກແລ້ວຊັ້ນຕິເນາະ. ຖ້າມີເງິນຍັງໄຄເນາະ. ແມ່ນ. ມີເງິນຍັງວ່າໄດ້ຈ້າງຄົນໄຖ ຄົນຂ້າ ຄົນດຳນີ້ແຫຼະເນາະ. ໂອ້ ຖ້າມີຜູ້ຈ້າງຄືດຳເອງ ເຮັດເອງ. ແມ່ນ. ສູ້ເອົາຊຳໜ້າຫຼານນີ້ແຫຼະ. ນາກວ້າງບໍ່? ກະບໍ່ກວ້າງປານໃດ. ຖ້າເປັນເຂົ້ານີ້ປະມານຈັກສອບນີ້? ກໍບໍ່ຮອດ 100 ໜ້າ 10 ປາຍໄຮ່ນີ້. ກໍຄືວ່າແຕ່ລະປີນີ້ເຂົ້ານີ້ກຸ້ມບໍ່ 10 ປາຍສອບນີ້? ກຸ້ມ. ຢູ່ສາມຄົນເນາະ. ກໍສະແດງວ່າຢູ່ວຽກງານຢູ່ເຮືອນໃນຊານນີ້ ກໍຄືນ້ອງເປັນຜູ້ດູແລບໍ່? ແມ່ນ. ໃນການແຕ່ງຢູ່ແຕ່ງກິນນີ້ກໍນ້ອງເຮັດເປັນໝົດບໍ່? ເປັນ. ໂອ້ ໂດຍ ໂດຍເນາະທຸກຄົນ ຄືຖ້າຫາກວ່າມີຜູ້ຮັບດູແລນ້ອງເນາະ ດູແລນ້ອງ ແລ້ວກໍດູແລຄອບຄົວນ້ອງຫັ້ນແຫຼະ ລວມທັງພໍ່ເຖົ້າແມ່ເຖົ້າຫັ້ນນະ ແຕ່ເພິ່ນຢາກຮັບດູແລແບບບ່າວສາວຄົນມັກຮັກກັນນີ້ເດ້ ເຈົ້າຊິວ່າແນວໃດຊະ? ກໍເບິ່ງໄວ້ກ່ອນນີ້ແຫຼະ. ກໍລົມໄດ້ແມ່ນບໍ່? ໄດ້. ລົມໄດ້ ແຕ່ຍັງບໍ່ທັນພ້ອມແບບວ່າທີ່ຈະເອົາແບບຜົວເປັນເມຍເນາະ. ຍັງບໍ່ພ້ອມທີ່ສ້າງຄອບຄົວ ອາຍຸກໍຍັງບໍ່ໄດ້ຫຼາຍ. ອາຍຸຍັງນ້ອຍ ຍັງຮຽນຢູ່. ໂດຍ ຖ້າວ່າເລື່ອງຄອບຄົວນີ້ລໍຮຽນຈົບ ຮຽນຈົບແລ້ວກໍຈັ່ງວ່າກັນໃໝ່ເນາະ. ຖ້າວ່າໄດ້ໄປຮຽນຕໍ່ກໍຊິໄດ້ຢຸດຕິເລື່ອງສ້າງຄອບຄົວອີກເນາະ. ຢ້ານບໍ່ໄດ້ຮຽນດອກ ບໍ່ມີເງິນຄຳ. ອັນນີ້ຄືຄວາມຝັນ ຄິດໄວ້ ວາງແຜນໄວ້ເນາະ. ຖ້າຈົບ ມ.7 ຖ້າວ່າມີເງິນມີຫຍັງນີ້ກໍຢາກຮຽນຕໍ່ເນາະ. ຄັນບໍ່ໄດ້ຮຽນກໍໄປຫາເຮັດວຽກພຸ້ນແຫຼະ ບໍ່ມີເງິນເລີຍຈ້ະ. ຄັນວ່າເຮັດວຽກນີ້ ກະວ່າຊິໄປເຮັດວຽກຢູ່ໃສເດີບັດນີ້? ຄັນບໍ່ຢູ່ແຖວວຽງກໍຢູ່ສະຫວັນນີ້ແຫຼະ. ໂອ້ ແມ່ລອງໄປຢູ່ໄທບໍ່? ກໍຢາກລອງຢູ່. ຄິດຈະໄປໄທຢູ່ເນາະ ແຕ່ວ່າບັດເບັດນີ້ຍັງບໍ່ທັນມີແມ່ນບໍ່? ຍັງ. ພໍດີລະ ຕັ້ງນີ້ໃຫ້ຈົບກະອາຍຸກະ 17 18 ເນາະ. ເຮັດບັດອີ່ຫຍັງມັນກະຊິໄດ້ງ່າຍຢູ່. ກໍວ່າແຫຼະ ອັນນີ້ກໍເປັນເລື່ອງອະນາຄົດເຮົາເນາະ ເຮົາກໍໄດ້ແຕ່ວາງແຜນໄວ້ ຄິດໄວ້ ເພາະວ່າໃນຊ່ວງນີ້ເຮົາຍັງຮຽນຢູ່. ຄືຕອນນີ້ນ້ອງຮຽນພັກແລ້ວບໍ່? ພັກແລ້ວ. ພັກແລ້ວໄດ້ເຮັດວຽກເຮັດງານເສີມບໍ່? ບໍ່ ຢູ່ເຮືອນເບິ່ງພໍ່ເຖົ້າແມ່ເຖົ້າ. ຄືເບິ່ງພໍ່ເຖົ້າແມ່ເຖົ້າແບບນີ້ແລ້ວ ບັດໃຊ້ຈ່າຍ ໃຊ້ເງິນໃຊ້ຈ່າຍແຕ່ລະມື້ນີ້ສາມາດໄດ້ທັງເລີ? ກໍແມ່ໃຫ້ແດ່. ແມ່ຂອງນ້ອງນີ້ແມ່ນບໍ່? ກໍຝາກໃຫ້ຢູ່ທຸກເດືອນ. ໂອ້ ຝາກທຸກເດືອນ. ເດືອນເທົ່າໃດແມ່ເຮີນະ? ເດືອນລະພັນສອງພັນນີ້ແຫຼະ ລາວກໍບໍ່ມີ. ແມ່ນເນາະ ເພິ່ນກໍຄອບຄົວເພິ່ນຢູ່ຕົງນັ້ນເນາະ ເພິ່ນກໍສ້າງຄອບຄົວ. ກຸ້ມບໍ່ເດືອນພັນສອງພັນ? ກະກຸ້ມນັ້ນແຫຼະ ແມ່ເຖົ້າກໍຂາຍກ້ວຍຂາຍປາ. ໂອ້ ຄືວ່າພໍ່ເຖົ້າແມ່ເຖົ້າເພິ່ນກໍມີອາຊີບເສີມເນາະ. ລ້ຽງໝູຂາຍ. ໝູບໍ່? ໂອ້ ໝູເດ້ ໝູພັນຫຼືໝູລາດເພິ່ນລ້ຽງນະ? ໝູລາດ. ໝູລາດ. ອໍ ໂດຍ ນ້ອງກໍລ້ຽງ ກໍເບິ່ງນຳເພິ່ນນຳບໍ່? ດຽວນີ້ມັນມີຕົວດຽວ ມັນກຳລັງໝານຢູ່. ຕົວນີ້ມີຕົວດຽວ. ອໍ ໃຄຢູ່ ໝູກັບນ້ອງມາກໍມັນມີຫຼາຍໂຕເນາະ ລູກມັນເນາະ. ແຕ່ນ້ອງກໍລ້ຽງໄດ້ບໍ່ ລ້ຽງໝູກະ? ໄດ້. ໄດ້ເນາະ. ເພາະຄືຫ້າມເຊົ້າແລງແຕ່ຊິ. ໂອ້ ບໍ່ໄດ້ຂີ້ເດັດ ອັນ ຂີ້ເດັດອັນມັນຫຍັງຕິ? ຂີ້ເດັດກໍເຮັດນຳເລີ ເຮົາບໍ່ມີເດ້ຊະ. ຈຳເປັນເນາະ ໜຶ່ງມາກໍຖ້າວ່າເຮົາລ້ຽງໃຫ້ເຮັດໄດ້ ໄດ້ຫາກໍມັນກໍເປັນລາຍໄດ້ຂອງເຮົາເນາະ. ຄວາມຄິດແມ່ນຄືນ້ອງນີ້ແບບວ່າຢາກເຮັດທຸລະກິດຂອງຕົວເອງນະ ຖ້າວ່ານ້ອງມີເງິນມີງົບປະມານນີ້ ນ້ອງກໍໄປເຮັດເລີຍຊະ? ຍັງບໍ່ຈັກ. ຍັງບໍ່ຈັກເລີຍ. ໂອ້ ກໍຖືວ່າໃນຊ່ວງໄວຮຽນນີ້ຍັງບໍ່ໄດ້ວາງແຜນຕົວນີ້ເນາະ. ຍັງ. ເວລາໄປໂຮງຮຽນນີ້ຊະ ໄປແນວໃດຊະ? ຂີ່ລົດ. ຂີ່ລົດຕົວເອງບໍ່? ແມ່ນ. ໄກບໍ່ໂຮງຮຽນຈາກບ້ານ? ກໍໄກຢູ່ ແຕ່ນຳມາເກີດມາຄືວ່າ. ໂດຍ ໂດຍ. ທຸກຄົນເນາະ ຖ້າຫາກວ່າໜຸ່ມໄທ ໜຸ່ມລາວເນາະ ຢາກສຶກສາ ຢາກໂອ້ລົມ ກະໄດ້ເນາະ. ແຕ່ຖ້າວ່າຜູ້ໃດແບບວ່າຢາກໄດ້ແບບໄປເປັນລູກເປັນເມຍເລີຍນີ້ ຄືຍັງຊິບໍ່ພ້ອມເນາະ ຄືນ້ອງເພິ່ນເລົ່າແຫຼະ ອາຍຸກໍຍັງນ້ອຍເພິ່ນວ່າ. ຖ້າວ່າເກີດຄົນດູແລເນາະ ຖ້າຜູ້ຮັບດູແລນີ້ ຢາກໃຫ້ເພິ່ນດູແລເດືອນລະເທົ່າໃດນີ້? ແລ້ວແຕ່ຜູ້ໃຫຍ່. ແລ້ວແຕ່ເນາະ. ແລ້ວແຕ່ຜູ້ຈະຊື້ໃຫ້ເຮົາ ຫຼືວ່າແລ້ວແຕ່ຜູ້ຊິຊ່ອຍເຮົາເນາະ. ໂດຍ ແຕ່ວ່າລົມແບບເປັນຜູ້ບ່າວຜູ້ສາວ ເປັນຊູ້ເປັນແຟນນີ້ໄດ້ບໍ່? ກໍໄດ້ແນວນັ້ນນະ. ໄດ້ເນາະ. ແຕ່ຄັນໃຫ້ເປັນຜົວເປັນເມຍຍັງບໍ່ໄດ້ແຫຼະ. ໂດຍ ກໍຄືເອົາງ່າຍໆ ກໍຄືໃນມື້ນີ້ກໍອອກມາຖ່າຍຄລິບນີ້ນະ ກໍຄືຢາກໄດ້ແຟນເນາະ ຢາກໄດ້ແຟນ ຢາກໄດ້ຄົນລົມ ຫຼືວ່າຢາກໄດ້ຄົນທີ່ມາດູແລ ຫຼືວ່າຊັບພອດເນາະ. ຖ້າຫາກວ່າເພິ່ນຮັບປະດູແລແລ້ວນີ້ ແລ້ວເພິ່ນຢາກມາຫານ້ອງຢູ່ບ້ານນ້ອງ ຢູ່ເຮືອນນ້ອງນີ້ໄດ້ບໍ່? ກໍເບິ່ງກ່ອນ. ເບິ່ງການລົມ ເບິ່ງຄວາມເປັນຈິງກ່ອນແມ່ນບໍ່? ກໍບໍ່ພາວລັ່ນວ່າຊິໃຫ້ມາເນາະ. ແມ່ນ ຕ້ອງໄດ້ເບິ່ງລະ ຜູ້ນີ້ແບບຈັ່ງໃດ ເຊື່ອຖືໄດ້ບໍ່ ໄວ້ໃຈໄດ້ບໍ່ເນາະ. ໂດຍ ກໍຄືພັກເຮນນີ້ກໍຢູ່ເຮືອນ ບໍ່ໄດ້ໄປເຮັດງານທາງເລີຍເນາະ. ທຸກຄົນເນາະ ແລະ ນີ້ສາ ຖ້າວ່າເພິ່ນຢາກລົມເນາະ ຢາກແຊັດ ຢາກໂທຫຼິ້ນກັບນ້ອງເດ ນ້ອງມີຫຍັງແດ່ໃຫ້ເພິ່ນແດ່? ໂທໄດ້ ແຊັດໄດ້ຢູ່. ມີເຟສ ມີລາຍ ມີແອັບບໍ່? ມີ ມີເບິດສາມບໍ່? ແມ່ນ. ແຈກໄດ້ເນາະ. ກໍຄືຊ່ວງນີ້ກໍມີເວລາລົມຢູ່ແມ່ນບໍ່? ມີຢູ່. ແຕ່ຄັນຮອດຍາມລົງນາກໍຄືກັນແຫຼະ. ຍາມລົງນານີ້ກາງຄືນນີ້ກໍ ຄັນເມື່ອຍກໍໄມ່ໄດ້ຫຼິ້ນໂທລະສັບນະກາງຄືນເນາະ ກາງເວັນນີ້ຄືຊິດຳແຕ່ນາ. ໂອ້ ໂດຍ ໂດຍ ມາລຸ້ນຕົວນີ້ແຫຼະເນາະ ບັດນີ້ ບັດໄຖໄຮ່ນານີ້ແຫຼະເນາະ ວ່າພໍ່ເຖົ້າເພິ່ນຊິໄຫວບໍ່ເທົ່ານັ້ນແຫຼະ. ບັດລູກເດ້ ລູກຂອງພໍ່ເຖົ້າແມ່ເຖົ້າເດ້ຊະ? ເຂົາໄປເຮັດວຽກເບິດ ບາງຄົນກໍຢູ່ສະຫວັນ ບາງຄົນກໍຢູ່ໄທ. ໂອ້ ຄືລູກເພິ່ນກໍໄປເຮັດວຽກງານໝົດເນາະ. ໂດຍ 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 ເປັນແນວໃດຢູ່ກັບພໍ່ເຖົ້າແມ່ເຖົ້າ? ວຽກງານໜັກບໍ່ ຫຼືວ່າແນວໃດ? ໜັກຢູ່. ໜັກຢູ່ແມ່ນບໍ່? ວຽກເຮັດນັ້ນ ກັບດຳໄຮ່ດຳນາ ຮອດດຳນາແລ້ວກໍ ເຂົາຈ້າງວັນເທົ່າໃດຢູ່ພີ້? ປະມານແສນປາຍມັ້ງ. ວັນໜຶ່ງແສນປາຍ 150,000 ແມ່ນບໍ່? 150,000 ຫາ 200,000 ເນາະ. ແມ່ນ ແພງຢູ່. ລົກກ້າມັດເທົ່າໃດເຂົາຈ້າງຢູ່? ມັດສາມມັດຫ້າມັ້ງ ແລ້ວແຕ່ຄົນ ແບບເຂົາມີແດ່ເຂົາກໍໃຫ້ຫຼາຍ ມັດ 5,000. ແບບຄົນມີກໍແບບດຶງອັນພະນັກງານເນາະ ຈ້າງແພງເຂົາຊິເຮໄປຫັ້ນນັ້ນ. ນ້ອງໄດ້ໄປຮັບຈ້າງຢູ່ບໍ່ຊະ? ກໍໄປຢູ່. ປີນີ້ໄດ້ໄປຫຼືບໍ່ປີນີ້? ປີນີ້ຍັງບໍ່ເຫັນໃຜອັນນັ້ນ. ຫຼືວ່າເຂົາເຈົ້າຍັງບໍ່ທັນດຳນາບໍ່? ເຂົາກໍຍັງບໍ່ທັນດຳແຫຼະ. ກໍຖືວ່າທາງນີ້ນີ້ຍັງບໍ່ທັນດຳນາເນາະ ແບບຫາກະຫວ່ານກ້າ ແລ້ວກໍເລີ່ມໄຖຫຸດມ້ຽນແມ່ນບໍ່? ແມ່ນ. ໂອ້ ໂດຍ ໂດຍ ທຸກຄົນເນາະ ບາງທີທຸກຄົນ ຄືໃນມື້ນີ້ກໍຄືນ້ອງມາຖ່າຍຄລິບເນາະ ບາງຄົນກໍຊິເຂົ້າໃຈວ່ານ້ອງນີ້ ເປີດໃຈຫາແບບຫາຄູ່ຫາສາມີນີ້ ບໍ່ແມ່ນເນາະທຸກຄົນເນາະ. ຄືເພິ່ນນີ້ເປີດໃຈຢາກໄດ້ແຟນ ຢາກໄດ້ຄົນໂອ້ຄົນລົມເນາະ. ສຳລັບຜູ້ທີ່ແບບວ່າ ລໍໄດ້ເນາະ ລໍໄດ້ ຖ້າໄດ້ ຕອນນີ້ນ້ອງຮຽນຈົບກະ ຄັນເວົ້າກະຮຽນຈົບ ມ.5 ມ.6 ມ.7 ນີ້ກະອີກປະມານ 2 ປີເນາະ 2 ປີຖືວ່າຈົບ ມ.7 ແຕ່ຖ້າວ່ານັບຈົບ ມ.7 ແລ້ວ ຖ້ານ້ອງມີເງິນມີງົບກະໄດ້ຮຽນຕໍ່ກະຈັ່ງວ່າກັນອີກຕອນນັ້ນເນາະ. ຖືວ່າໃນຊ່ວງນີ້ກະເປັນຊ່ວງທີ່ວ່າເບິ່ງໃຈກັນເນາະ. ເບິ່ງໃຈກັນ ໂອ້ລົມກັນໄປ ຄັນວ່າຖືກອົກຖືກໃຈກໍຄົບຫາ ເປັນຊູ້ເປັນແຟນ ຖ້າວ່າເປັນແຟນກັນແລ້ວ ເພິ່ນຢາກມາຫາ ຢາກມາຫຼິ້ນນຳກະຈັ່ງວ່າກັນໂຕນີ້ເນາະ. ໂດຍ ນ້ອງເອງກໍບໍ່ໄດ້ໄປຫຼິ້ນທາງເລີບໍ່ຊະ? ບໍ່. ແບບຄືນ້ອງເປັນສາວໄວລຸ້ນໆນີ້ ຄືຊິມັກຫຼິ້ນມັກທ່ຽວແທ້ ແມ່ນມັກບໍ່ຊະ? ກໍມັກຢູ່. ມັກຢູ່ແມ່ນບໍ່? ແຕ່ຫຼິ້ນຫຼາຍກໍບໍ່ໄດ້. ເປັນແນວໃດ? ຢູ່ຫຼິ້ນມັນກໍຕ້ອງໃຊ້ເງິນເນາະ. ແນ່ນອນເນາະ ຊ່ວງນີ້ເຮົາກໍຍັງໄມ່ມີລາຍໄດ້ເປັນຂອງຕົວເອງເນາະ. ຖືວ່າລາຍໄດ້ກໍຍັງໃຊ້ນຳແມ່ຢູ່. ຖ້າວ່າຜູ້ບ່າວເຂົ້າມາຈີບນ້ອງນີ້ ເພິ່ນກິນເຫຼົ້າເມົາເບນີ້ກະໄດ້ບໍ່? ກໍໄດ້. ຈີບໄດ້ເນາະ. ຄົນມີອາຍຸເດ້ຊະ ຊິອາຍຸຫຼາຍປານເລີຍຜູ້ບ່າວນີ້? ຈັກແຫຼະ. ແຕ່ເລີຍກໍໄດ້ບໍ່? ແລ້ວແຕ່ວ່າຜູ້ທີ່ຈະຮັບເຮົາໄດ້ເນາະ. ແມ່ນ. ຮັບເຮົາໄດ້ ຖ້າເຮົາໄດ້ເນາະ. ຖ້າເພິ່ນຖ້າເຮົາໄດ້ກະລົມ ຖ້າເພິ່ນຖ້າບໍ່ໄດ້ກະໃຫ້ເພິ່ນຫາຜູ້ເມີເນາະ. ຜູ້ບ່າວຮ້າງ ຜູ້ບ່າວແບບເຄີຍມີເມຍມາກ່ອນເດ້ຊະ ນ້ອງກໍຈະລົມໄດ້ບໍ່? ໄດ້. ມີຕິບໍ່? ຢ້ານວ່າຕິ ໂອ້ຍ ຜູ້ບ່າວຮ້າງ ຢ້ານວ່າໝູ່ແຊວ ໂອ້ ເປັນຜູ້ສາວມາງາມໆ ເບິດ ຫາລົມຜູ້ບ່າວຮ້າງຈັ່ງຊີ້ ມີອາຍບໍ່ ຄັນໝູ່ທົ່ງແດ່ນີ້? ກະອາຍຢູ່ ແຕ່ເຂົາຢ່າເວົ້າໃຫ້ເຂົາເວົ້າ ເນາະ. ຄັນຊິເວົ້າພາສາບ້ານເຮົາ ລີ້ນນີ້ມີກະດູກເນາະ. ຄັນເວົ້າເລື່ອງຂອງເຮົາ ພຽງແຕ່ວ່າແນວໃດເຮັດໃຫ້ເຮົາແບບມັນດີແຫຼະ ຄືພໍເນາະ. ມັນດີກັບເຮົາ ດີກັບຄອບຄົວເຮົານີ້ກະຖືວ່າສຸດແລ້ວແຫຼະ ໃຜຊິເວົ້າໃດກໍແລ້ວແຕ່ເນາະ. ໂດຍ ທຸກຄົນເນາະ. ເອົາ ກໍຕາມນັ້ນແຫຼະທຸກຄົນເດີ ມື້ນີ້ກໍຖືວ່າມາຖ່າຍຄລິບເພິ່ນເປັນມື້ແລກ ເປັນແນວໃດຄວາມຮູ້ສຶກ? ເກັງໆ ເກັງໆຈັກໜ້ອຍ ບໍ່ເຄີຍຖ່າຍ ເຄີຍຖ່າຍ ຄືມາຖ່າຍແນວນີ້ ໝູ່ແນະນຳບໍ່? ຄືໝູ່ແນະນຳ ໝູ່ທີ່ເຄີຍເປີດນະ ໝູ່ໄດ້ແມ່ນບໍ່? ແມ່ນ ໄດ້ຜູ້ບ່າວໄດ້ແຟນເນາະ ໄດ້ຜູ້ດູແລນຳບໍ່? ໄດ້ ອ່ະ ມາວັດກັນວ່ານ້ອງນີ້ຊິໄດ້ຜູ້ບ່າວທາງເລີບັດນີ້ເນາະ. ຄືນ້ອງນີ້ບໍ່ໄດ້ຈຳກັດວ່າຜູ້ບ່າວທາງເລີກໍໄດ້ ແລ້ວກໍອາຍຸກໍບໍ່ໄດ້ຈຳກັດເນາະ ເປັນພໍ່ຮ້າງພໍ່ໝ້າຍນີ້ກໍນ້ອງກໍລົມໄດ້ເນາະ. ໄດ້ ໄມ່ຕິເພິ່ນນະ ຖ້າວ່າລົມຖືກອົກຖືກໃຈກໍ ຖ້າວ່າຊິສ້າງຄອບຄົວກໍ ມັນເປັນເລື່ອງອະນາຄົດໂຕນີ້ເນາະ. ມາລຸ້ນນຳກັນ ຄືນ້ອງເພິ່ນກໍມີເຟສແມ່ນບໍ່? ເຟສນີ້ແຈກໄດ້ບໍ່? ຈັ່ງໃດ ຫຼື ອັນນັ້ນເອົາລາຍເອົາ. ສະດວກຫຼາຍເນາະ. ວອດແອັບນີ້ສະດວກບໍ່? ວອດແອັບສະດວກ. ຖືວ່າສະດວກແອັບກັບລາຍເນາະ. ເຮົາຕ້ອງແຈກໃນໂຊນທີ່ວ່າເຮົານີ້ສະດວກຫຼິ້ນ ສະດວກແຊັດເນາະ ສະດວກໂທ ມັນຈັ່ງເວລາລົມກັນມັນຈະໄດ້ເຂົ້າໃຈກັນໄວ. ຖືວ່າເຮົາແຈກສອງຢ່າງນີ້ພໍເນາະ. ໂດຍ ໂອເຄ ທຸກຄົນເນາະ ກໍມີແຕ່ວ່າມື້ໜ້າມື້ໃນ ຖ້າວ່າມີໂອກາດອີກໄດ້ມາອັດສະພອນອີກເນາະ ກໍຊິໄດ້ມາອັບເດດວ່ານ້ອງເພິ່ນນີ້ຊິໄດ້ສູ້ໄດ້ແຟນທາງເລີເນາະ ທຸກຄົນເນາະ. ສຳລັບນ້ອງຫຍັງເກາະ ຊື່ນ້ອງນະ? ຈີນ. ນ້ອງຈີນເນາະ. ສາວຜູ້ໄທເມືອງອັດສະພອນເນາະ ທຸກຄົນ ອາຍຸ 16 ປີ ເພິ່ນຕ້ອງການທີ່ຈະຫາແຟນ. ມາລຸ້ນນຳກັນ ມື້ໜ້າມື້ໃນຈັ່ງເຈີກັນໃໝ່ເນາະນ້ອງເນາະ. ມື້ນີ້ເອົາຖືວ່າສ່ຳນີ້ກ່ອນ. ໂອເຄ ສະບາຍດີ.